ວິດີໂອນີ້ຈະເປັນວິດີໂອແນະນຳສຳລັບຂັ້ນຕອນການຕິດຕັ້ງວົງຈອນ JCID ເນາະ. ໃຫ້ເຮົາເຂົ້າມາທີ່ Google ເນາະ ຂຽນວ່າ JCID Repair ເນາະ ກົດຄົ້ນຫາ ກໍຈະເຫັນເວັບເຂົ້າມາໜ້ານີ້ເນາະ. ໃຫ້ເຮົາໄປດາວໂຫຼດຕົວນີ້ເນາະ. ຈະໃຊ້ເວລາດົນເຕີບເນາະ ເພາະວ່າມັນປະມານ 1 ກິກເນາະ. ໄປດາວໂຫຼດເລີຍ ດາວໂຫຼດເລີຍເນາະ. ຕ້ອງລໍຖ້າເນາະ ບັດນີ້. ຫຼັງຈາກໂຫຼດແລ້ວເນາະ ກໍຕິດຕັ້ງເລີຍ. ມັນຈະໂຫຼດຊ້າແດ່ໜ້ອຍໜຶ່ງເນາະ ເພາະວ່າຄວາມຈຳ ຄວາມຈຸມັນຄ່ອນຂ້າງວ່າຫຼາຍເນາະ 1 ກິກ. ໂອເຄເນາະ ຫຼັງຈາກນີ້ກົດສະຕາດເນາະ ມັນກໍຈະຂຶ້ນມາໜ້ານີ້ເນາະ. ມັນກໍຈະໃຫ້ເຮົາລົງທະບຽນກ່ອນເນາະ ນີ້ລົງທະບຽນນີ້. ອັນນີ້ໃສ່ອີເມວເນາະ ໃສ່ອີເມວເຮົາ ແລ້ວກະລົງທະບຽນເນາະ. ຍົກຕົວຢ່າງ ຂ້ອຍຊິໃສ່ອີເມວຂ້ອຍເນາະ. ຕົວນີ້ເນາະ ໃສ່ Gmail ເຮົາແລ້ວເນາະ ໃຫ້ເຮົາກົດນີ້ເນາະ ກົດນີ້ ມັນກໍຈະສົ່ງເລກຕົວນີ້ເນາະ ໄປທີ່ອີເມວເຮົາ ມັນຈະເປັນໂຄດ OTP ເນາະ. ເຮົາຈະໄປເປີດອີເມວເຮົາ ອັນນີ້ຂ້ອຍຍົກຕົວຢ່າງເນາະ ເພາະວ່າຂ້ອຍຈະບໍ່ສະໝັກເດີ ຂ້ອຍສະໝັກເທື່ອໜຶ່ງແລ້ວ. ມັນຈະສົ່ງເລກຕົວນີ້ໄປອີເມວເນາະ ຕ້ອງໄປເປີດອີເມວກ່ອນຂອງເຮົາເນາະ ເປີດອີເມວເຮົາ ແລ້ວກໍເອົາໂຄດທີ່ມັນສົ່ງໃຫ້ມາປ້ອນໃສ່ນີ້ເນາະ. ຍົກຕົວຢ່າງໄດ້ໂຄດມາປ້ອນໃສ່ນີ້ແລ້ວ ອັນນີ້ລະຫັດເນາະ ລະຫັດເຮົາສ້າງເອງເນາະ ແບບລະຫັດ Facebook ແຫຼະ ສ້າງເອງ ແລ້ວກໍສ້າງເອງເນາະ ສ້າງເອງ ແລ້ວກໍກົດ Submit ເນາະ. ຫຼັງຈາກ Submit ຮຽບຮ້ອຍແລ້ວ ມັນກໍສາມາດ log in ໄດ້ເນາະ ນີ້ ເຮົາກໍສາມາດເອົາເມວເຮົາມາ log in ໄດ້ ແລ້ວກໍລະຫັດ log in ໄດ້ເນາະ. ຫຼັງຈາກ log in ແລ້ວເນາະ ໃຫ້ເຮົາມາໃສ່ໂຄດເນາະ ໃສ່ໂຄດເຮົາ ໃສ່ໂຄດເຮົາ ໃສ່ໂຄດຢູ່ທີ່ຕົວໃດວະ? ໂອເຄເນາະ ຫຼັງຈາກເຮົາ log in ເຂົ້າຮຽບຮ້ອຍແລ້ວເນາະ ເຮົາກໍຈະມາຫົວຂໍ້ນີ້ເນາະ ນີ້ເນາະ ກົດເຂົ້ານີ້ ແລ້ວເຮົາມາເລືອກຄຳວ່າ buy card ເນາະ ມັນກໍຈະໃຫ້ເຮົາປ້ອນກາດຕົວນີ້ ແລ້ວກໍລະຫັດເນາະ. ກາດຕົວນີ້ເອົາຢູ່ໃສເນາະ? ກາດຕົວນີ້ເຮົາກໍເອົາຢູ່ນີ້ເນາະ. ເນີ້ຍ ຕົວເລກນີ້ເນາະ ພິມຕາມນີ້ເລີຍເນາະ. ສ່ວນວ່າລະຫັດລະແມ່ນຢູ່ແຖວກ່ອງນີ້ເນາະ ຕ້ອງຂູດຕົວນີ້ອອກເນາະ ເອົາລະຫັດໃສ່ເນາະ ລະຫັດນີ້ເນາະ ຂູດຕົວນີ້ອອກ ແລ້ວມັນມີລະຫັດຢູ່ຫັ້ນເນາະ. ແຖວທີໜຶ່ງກໍໃສ່ແຖວທີໜຶ່ງ ແຖວທີສອງໃສ່ລະຫັດເນາະ ແລ້ວຈາກນັ້ນກໍກົດນີ້ເນາະ. ມັນກໍຈະທຳການອັບເດດໃຫ້ເຮົາ ວັນທີມັນກໍຈະເພີ່ມຂຶ້ນຢູ່ນີ້ເນາະ ແລ້ວເຮົາກໍສາມາດເຂົ້າເບິ່ງໄດ້ເນາະ ວົງຈອນເນາະ ເຂົ້າເບິ່ງວົງຈອນໂນ່ນນີ້ນັ້ນໄດ້ຕາມທີ່ມັນໃຫ້ເລີຍເນາະ. ມັນກໍຈະສາມາດເຂົ້າເບິ່ງວົງຈອນໄດ້ເລີຍ. ຢາກເບິ່ງວົງຈອນ iPhone ແມ່ນຫຍັງກໍສາມາດເຂົ້າເບິ່ງເນາະ. ນີ້ກໍປະມານນີ້ເນາະ ສາມາດເຂົ້າຈິ້ມເບິ່ງວົງຈອນໄດ້ເນາະ ພວກ iPad ຫຍັງຕ່າງໆເນາະ. ກໍລອງເບິ່ງ.